ມາທຸກຄົນ ມື້ນີ້ເຮັດວຽກເຮັດງານເນາະ ເຈົ້າຂໍເລື່ອງວຽກເລື່ອງງານມື້ນີ້ ເພາະວ່າຢຸດໄປແລ້ວມື້ໜຶ່ງເນາະ ຈັດເຕັມເລີຍມື້ນີ້ ເຮັດວຽກເຮັດງານນີ້ກະ ໂອ້ ເໜື່ອຍກະຢ່າມັນທຸກຄົນ ໃຄກວ່າບໍ່ມີງານເຮັດເນາະ ລຸຍໄປເລີຍເລີຍເຮົາມື້ນີ້ ແບບຈັດໜັກຈັດເຕັມເລີຍ. ຫວັງວ່າງານແປດຫ້ອງກໍຄືຊິຈົບເນາະເຮົາມື້ນີ້ ສອງຄົນກັບເມຍເນາະ ລູກພີ່ຫົວໜ້າໃຫຍ່ເພິ່ນມານັ່ງເບິ່ງທຸກຄົນ ມາໃຫ້ປະສົບການ ມາໃຫ້ເລື່ອງລາວແບບວ່າ ໂຕໃດທີ່ວ່າເຮົາບໍ່ທັນເປັນ ບໍ່ທັນເກັ່ງ ເພິ່ນມານັ່ງໃຫ້ຄຳປຶກສາເນາະ ຄັກຫຼາຍມື້ນີ້ ນີ້ ເພິ່ນມາຊີ້ມາບອກມາຊັ້ນຈັ່ງຊີ້ເນາະ ດີໆ ແບບນີ້ທຸກຄົນ ໂຕໃດເພາະວ່າເຮົາບໍ່ຮູ້ຈັກແດ່ ເຮົາກໍຕ້ອງມາປັບມາປ່ຽນໃສ່ເນາະ ໂຕໃດມັນຊິວ່ອງຊິໄວ ເຮົາກໍຕ້ອງເຮັດຕາມຄຳແນະນຳຂອງເພິ່ນເນາະ ລູກພີ່ໃຫຍ່ເດ້ນີ້ທຸກຄົນເອີຍ ປະສົບການຫຼາຍຟ້າຫຼາຍປີເດ້ນີ້ ບໍ່ເວົ້າກັນເນາະ ຕອນນັ້ນເນາະ ເລື່ອງປະສົບການນີ້ ໂອ້ ເພິ່ນໜັກແໜ້ນທຸກຄົນເອີຍ ເຮັດຫຍັງມາເປັນໝົດແຫຼະ ສຳລັບຂ້ອຍນີ້ກໍຍັງບໍ່ທັນເປັນເນາະ ຍັງມືໃໝ່ຫັດທຳຢູ່ ກໍຄອຍຟັງເພິ່ນເວົ້າ ເພິ່ນເວົ້າ ເພິ່ນອະທິບາຍໃຫ້ຟັງຈັ່ງຊັ້ນຊີ້ເນາະ ເຮົາກໍຕ້ອງເຮັດຕາມສູດຕາມຫຍັງຂອງເພິ່ນເນາະ ບໍ່ເຮັດບໍ່ໄດ້ເດ້ທຸກຄົນ ເພາະວ່າມັນຊ້າ ຂ້ອຍເຮັດຢູ່ປັດຈຸບັນນີ້ກໍເນາະ ຕ້ອງເອົາສິ່ງທີ່ໝູ່ແນະນຳ ແບບວ່າແນວໃໝ່ໆເນາະ ເຂົ້າມາປະຕິບັດໃຊ້ກັບຕົວເອງເຮົາຫັ້ນແຫຼະ ແນວໃດເພື່ອຊິໃຫ້ເຮົາກ້າວໜ້າໄປ ກ້າວໜ້າໄປສູງຍິ່ງໆຂຶ້ນໄປທຸກຄົນເອີຍ ນີ້ແຫຼະ ເພິ່ນມາບອກມາສອນກະເປັນການດີສຳລັບຂ້ອຍເນາະ ຄົນອື່ນເພິ່ນກໍບໍ່ມາສອກມາສອນເດ້ ບໍ່ມາສອນເດ້ເນາະ ຍ້ອນວ່າເພິ່ນແບບມັກຜົນງານຂ້ອຍບໍ ເຮັດວຽກເຮັດງານກັນນີ້ແຫຼະທຸກຄົນ ຜົນງານຂ້ອຍກະແປດຫ້ອງມື້ນີ້ກະຈົບເລີຍເນາະ ເນັ້ນໃສ່ຢ່າງດຽວເນາະທຸກຄົນເອີຍ ກ້າມແຂນຂຶ້ນໄປເປັນມັດແລ້ວມື້ນີ້ ຄັກຂະໜາດເລື່ອງເຮັດວຽກເຮັດງານເນາະ ເພາະວ່າເຮົາຢຸດວຽກຢຸດງານມື້ໜຶ່ງເນາະ ມີທຸລະ ກໍບໍ່ວ່າກັນທຸກຄົນເອີຍ ຄ່ອຍເຮັດຄ່ອຍເປັນຄ່ອຍໄປຫັ້ນແຫຼະ ນີ້ແຫຼະຊີວິດການເປັນຢູ່ຂອງຊ່າງທຸກຄົນເອີຍ ກໍຝາກພີ່ໆນ້ອງໆ ບໍ່ວ່າຊິເປັນຄົນລາວຄົນໄທເນາະ ຊ່ອຍກັນດັນ ຊ່ອຍກັນກົດໄລກົດແຊໃຫ້ແດ່ເດີທຸກຄົນ ເອັນດູສົງສານພວກເຮົາສອງຄົນຕາດຳໆແດ່ເດີທຸກຄົນ ກົດໄລກົດແຊໃຫ້ແດ່ເນາະ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດວຽກເຮັດງານສູ້ຊົນຕໍ່ໄປເນາະ ເວົ້າເລື່ອງວຽກເລື່ອງງານທີ່ວ່າຂ້ອຍມາເຮັດກະບໍ່ມີສິດເລືອກດອກທຸກຄົນເອີຍ ແຕ່ວ່າເຮົາກະຫາໄປເລື້ອຍໆເນາະ ນີ້ແຫຼະ ໝ່ອງໃດເງິນດີເຮົາກະເຮັດ ໝ່ອງໃດເງິນບໍ່ດີເຮົາກະປ່ອຍ ເຮົາກະປະໄປເນາະ ເສຍເວລາກະຢ່າມັນ ແຕ່ວ່າເຮົາກະບໍ່ເຈັບຕົວຫຼາຍປານໃດກະຍັງດີກວ່າທຸກຄົນເອີຍ ເຮັດງານໄປກະເພື່ອປະສົບການເນາະ ຮຽນຮູ້ເລັກໆນ້ອຍໆໄປເລື້ອຍໆ.